ກອງປະຊຸມປຶກສາຫາລືການກຳນົດຕາແສງ ຊື່ຕາແສງທີ່ຂຶ້ນກັບບັນດາເມືອງ ແລະ ການປັບປຸງກົງຈັກການຈັດຕັ້ງບຸກຄະລາກອນຢູ່ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ພຶດສະພາ 2025 ຢູ່ທີ່ຫ້ອງປະຊຸມສະໂມສອນຂອງແຂວງ ໂດຍການເປັນປະທານຂອງທ່ານ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ, ມີຄະນະປະຈຳພັກແຂວງ, ເຈົ້າເມືອງເຈັດຕົວເມືອງ, ຕາງໜ້າພະແນກການ, ຫ້ອງການອ້ອມຂ້າງແຂວງເຂົ້າຮ່ວມ. ທ່ານ ສົມເພັດ ຄຳມະນີ ຫົວໜ້າພະແນກພາຍໃນແຂວງ, ຕາງໜ້າກອງເລຂາຂັ້ນແຂວງ ຂຶ້ນຜ່ານຮ່າງບົດສະຫຼຸບຫຍໍ້ການກຳນົດຕາແສງຢູ່ແຂວງບໍລິຄຳໄຊ ຜ່ານການເກັບກຳຂໍ້ມູນ ແລະ ອີງໃສ່ນິຕິກຳຂອງຂັ້ນເທິງ, ເຊິ່ງແຂວງບໍລິຄຳໄຊປະກອບດ້ວຍເຈັດຕົວເມືອງ, 284 ບ້ານ, ພົນລະເມືອງ 313,000 ກວ່າຄົນ, ຍິງ 156,000 ກວ່າຄົນ, ໄດ້ກຳນົດເບື້ອງຕົ້ນ 22 ຕາແສງ, ໃນນັ້ນເມືອງປາກຊັນມີສາມຕາແສງຄື ຕາແສງປາກຊັນມີ 23 ບ້ານ, ພົນລະເມືອງ 27,700 ກວ່າຄົນ, ຕາແສງບົວແວງຄຳມີ 15 ບ້ານ, ພົນລະເມືອງ 13,000 ກວ່າຄົນ, ຕາແສງໂພນໄຊສະຫວ່າງມີ 16 ບ້ານ, ພົນລະເມືອງ 11,300 ກວ່າຄົນ, ເມືອງທ່າພະບາດມີສອງຕາແສງຄື ຕາແສງພະບາດມີ 13 ບ້ານ, ພົນລະເມືອງ 15,200 ກວ່າຄົນ, ຕາແສງທ່າບົກມີ 13 ບ້ານ, ພົນລະເມືອງ 15,000 ກວ່າຄົນ. ເມືອງບໍລິຄັນມີສາມຕາແສງຄື ຕາແສງຄູນສະຫວາດມີ 13 ບ້ານ, ພົນລະເມືອງ 21,700 ກວ່າຄົນ, ຕາແສງຜາເມືອງມີ 20 ບ້ານ, ພົນລະເມືອງ 28,800 ກວ່າຄົນ, ຕາແສງພູຄຳມີຫົກບ້ານ, ພົນລະເມືອງ 10,000 ກວ່າຄົນ. ເມືອງປາກກະດິງມີສາມຕາແສງຄື ຕາແສງປາກກະດິງມີ 20 ບ້ານ, ພົນລະເມືອງ 23,900 ກວ່າຄົນ, ຕາແສງວຽງຄຳມີ 15 ບ້ານ, ພົນລະເມືອງ 26,200 ກວ່າຄົນ, ຕາແສງປາກທອນມີ 12 ບ້ານ, ພົນລະເມືອງ 11,600 ກວ່າຄົນ, ເມືອງຄຳເກີດມີຫ້າຕາແສງຄື ຕາແສງຫຼັກຊາວມີ 18 ບ້ານ, ພົນລະເມືອງ 29,500 ກວ່າຄົນ, ຕາແສງທ່າແວງມີຫົກບ້ານ, ພົນລະເມືອງ 8,900 ກວ່າຄົນ, ຕາແສງທົ່ງແສນອຸດົມມີ 13 ບ້ານ, ພົນລະເມືອງ 17,100 ກວ່າຄົນ, ຕາແສງນາແປມີເກົ້າບ້ານ, ພົນລະເມືອງ 10,200 ກວ່າຄົນ, ຕາແສງຄຳເກີດມີ 16 ບ້ານ, ພົນລະເມືອງ 14,700 ກວ່າຄົນ. ເມືອງວຽງທອງມີສີ່ຕາແສງຄື ຕາແສງຜາທອງມີແປດບ້ານ, ພົນລະເມືອງ 14,400 ກວ່າຄົນ, ຕາແສງນາຊວງມີແປດບ້ານ, ພົນລະເມືອງ 8,900 ກວ່າຄົນ, ຕາແສງນາເມືອງມີແປດບ້ານ, ພົນລະເມືອງ 5,800 ກວ່າຄົນ, ຕາແສງຈອມທອງມີ 10 ບ້ານ, ພົນລະເມືອງ 9,900 ກວ່າຄົນ ແລະ ເມືອງໄຊຈຳພອນມີສອງຕາແສງຄື ຕາແສງນ້ຳອອນມີຫົກບ້ານ, ພົນລະເມືອງ 4,900 ກວ່າຄົນ, ຕາແສງນ້ຳສັກມີ 11 ບ້ານ, ພົນລະເມືອງ 6,700 ກວ່າຄົນ. ສຳລັບກົງຈັກການຈັດຕັ້ງຂອງແຕ່ລະຕາແສງພາຍໃນແຂວງປະກອບມີຫ້າກຸ່ມວຽກຄື ກຸ່ມວຽກພັກ, ອົງການຈັດຕັ້ງມະຫາຊົນ, ກຸ່ມວຽກບໍລິຫານປົກຄອງ, ກຸ່ມວຽກເສດຖະກິດແຜນການ, ກຸ່ມວຽກວັດທະນະທຳສັງຄົມ, ກຸ່ມວຽກປ້ອງກັນຊາດປ້ອງກັນຄວາມສະຫງົບ. ຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳເຫັນໃສ່ຮ່າງບົດລາຍງານຢ່າງກົງໄປກົງມາ, ຍົກຫຼາຍບັນຫາປຶກສາຫາລືກັນ, ເປັນຕົ້ນແມ່ນການກຳນົດຊື່ເອີ້ນຕາແສງ, ການເພີ່ມຕາແສງຂອງແຕ່ລະເມືອງ ໂດຍອີງໃສ່ຈຸດພິເສດ ແລະ ພູມສັນຖານຂອງແຕ່ລະເມືອງ, ການສັບຊ້ອນຈັດວາງບຸກຄະລາກອນເຂົ້າໃນກົງຈັກການຈັດຕັ້ງ, ການຍຸບ, ການໂຮມບັນດາພະແນກການຂະແໜງການ ໂດຍອີງໃສ່ນິຕິກຳຂອງຂັ້ນເທິງວາງອອກ, ທັງນີ້ກໍເພື່ອຄວາມເປັນເອກະພາບໃນການນຳໄປຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການທີ່ວາງໄວ້.